ສະບາຍດີພໍ່ແມ່ພີ່ນ້ອງ. ໂອ້ຍ ເຂົ້າເພິ່ນງາມເລີຍນີ້ FC ທຸກຄົນພຸ້ນ. ແຕ່ວ່າມັດແຂ່ງກັບເວລາເນາະ ເພາະວ່າຝົນຜອຍລົງມາ ພາຍຸ ນ້ຳໝອກໜາ ນ້ຳໝອກຊ້າງ. ໂອ້ຍ ບັດຍາມມັນຢາກໃຫ້ຕົກ ບັດບໍ່ຕົກເນາະ ຍາມເຮັດນາ ເລີ່ມເຮັດນານະ. ຕັດວານນີ້ບໍ່ນີ້? ໂອ້ ເອົາ ເລັ່ງ ເລັ່ງ ເລັ່ງ. ໂອ້ ຫຼາຍອີ່ຫຼີນີ້. ຄືເນາະ FC ທຸກຄົນເນາະ ໃນການເຮັດນາປີບາງຄັ້ງກະລຳບາກຢູ່ເນາະ ເພາະວ່າຍາມເກັບກູ້ບັດຝົນບັດມາເນາະ ຝົນກະບໍ່ຫວິດເທື່ອ. ບັດຍາມດຳນາບັດຄອງຫາຝົນກະບໍ່ມີ. ໂອ້ ປັດຈຸບັນນີ້ພໍ່ແມ່ປະຊາຊົນບ້ານລັດຕະນະລາສີ ເພິ່ນກຳລັງມັດເຂົ້າປົບຝົນຢູ່ເນາະ ທີ່ວ່າຝົນໂປຍປາຍລົງມາເນາະ ໃນຊ່ວງສອງມື້ ມື້ນີ້ເປັນມື້ທີສອງແລ້ວ ທີ່ວ່າຝົນຍັງລິນລົງມາຢູ່ເນາະທຸກຄົນ. ເອົາ ມັນຕົກຄ່ອຍ ໄຄກວ່າຕົກແຮງຢູ່ເນາະ. ຢູ່ເຂດເຊບັງຫຽງຝົນແຮງເດີ. ຂ້ອຍຂຶ້ນມາຫວ່າງເຊົ້ານີ້ ໂອ້ຍ ຝົນແຮງອີ່ຫຼີ. ກະບໍ່ໝາຍຄວາມວ່າປານນັ້ນດອກ ແຕ່ວ່າແຂ້ງປຽກ. ໂອ້ຍ ມັນພາຍຸຄັ້ງສຸດທ້າຍນະອັນນີ້ຮະ ແຕ່ວ່າເຂົ້າມາສຸກໃສ່ກັບເວລາມັນພໍດີໂລດເນາະ. ກູ້ເຂົ້າປົບຝົນເດ້ນີ້ທຸກຄົນເດ້. ໂອ້ ເພິ່ນຊິສີພຸ້ນ ລົດສີຢູ່ພຸ້ນ ພຸ້ນໄກໆພຸ້ນ. ໂອ້ ເພິ່ນມັດຄາວດຽວ ຖືວ່າພໍ່ແມ່ພີ່ນ້ອງປະຊາຊົນບ້ານລັດຕະນະນີ້. ອ້າວ ເລັ່ງ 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 ເລັ່ງ. ໂອ້ຍ ລຳບາກ ຄັນວ່າຝົນມານີ້ພີ່ນ້ອງເອີຍ. ໂອ້ ເກັບກູ້ເຂົ້ານາປີເນາະ. ຝົນໄລ່ພາຍຸເຂົ້າມາ. ພຸ້ນແຫຼະ ລົດປັ່ນຢູ່ພຸ້ນ. ເພິ່ນເກັບກູ້ເຂົ້າໄປແລ້ວ ເພິ່ນກໍຊິປັ່ນໃນອີກບໍ່ພໍເທົ່າໃດຊົ່ວໂມງນີ້ເນາະ. ຖືວ່າຂົນແລ້ວນີ້ແມ່ນປັ່ນເລີຍ ເພາະວ່າປົບຝົນ. ເພິ່ນຊິປົບຝົນເດ້ນີ້. ໃນການຂົນຍົກໄມ້ນີ້ ເພິ່ນກໍຊິໃຊ້ລົດໄຖຕອກໆ ຕອກໆ ແບບນີ້ແຫຼະ. ນີ້ ແຕ່ກີ້ເພິ່ນຈະໃຊ້ໄມ້ຄັນລາວຫາບເນາະ ແຕ່ວ່າປັດຈຸບັນນີ້ເພິ່ນໃຊ້ລົດໄຖຂົນ ສຳບາຍ ຂົນເຂົ້າທຸກມື້ນີ້ ໃຊ້ລົດໄຖເລີຍ. ເຮົາກໍຊິໄປເບິ່ງທີມງານເພິ່ນຊິສີອີກເນາະ ເພິ່ນຊິກຽມສີເຂົ້າແລ້ວເດີທຸກຄົນເດີ ຄືວ່າປຸນເຂົ້າຫັ້ນແຫຼະເນາະ. ຫຼັງຈາກທີ່ວ່າຂົນຂຶ້ນໄປ ເພິ່ນກໍຊິກຽມສີ ນີ້ ໂອ້ ລົດພາດຢູ່ພຸ້ນ ກໍຄືລົດສີເຂົ້າຫັ້ນແຫຼະເນາະ. ລົດພາດເຂົ້າ. ເບິ່ງ ຄັນງາມໆກໍບໍ່ແພງ. ຄືເຮົາຊິມາສອບຖາມເນາະ ຄືວ່າຜູ້ບໍລິຫານກ່ຽວກັບລົດພາດເຂົ້າເນາະ. ນີ້ ຫາເຮັດຕົວທີ ອີງຕາມເຂົ້ານາງາມນາຂີ້ລ້າຍບໍ່ເອົານີ້ຫື? ວ່າສະເໝີກັນຢູ່ ແຕ່ວ່າມັນຍາກຫຼາຍກໍເຮົາກໍຂໍເຂົາແລ້ວເວີຍ. ມັນຍັງແຕ່ເຟືອງກໍບໍ່ໄຫວແລ້ວເວີຍ. ຄັນເບິດມື້ໄດ້ຫ້າສອບກໍບໍ່ໄຫວແລ້ວ. 100 ຖອດເທົ່າໃດເກາະ? ຫົກ ຫົກ 100 ຖອດຫົກເນາະ. ເພິ່ນໃຫ້ ເພິ່ນໃຈດີເພິ່ນກໍໃຫ້ເຈັດ. ໂອ້ ອີງຕາມເຈົ້າຂອງນາເນາະ. ເຈົ້າຂອງນາເຮົາຢາກໄດ້ແປດພຸ້ນແຫຼະ. ຢາກໄດ້ຫຼາຍເລີຍເນາະ. ຫຼາຍແລ້ວມັນຈະມີເຫຼືອແດ່. ທີມງານຈຳໂບ້ ນີ້ພວກເພິ່ນກຳລັງຕິດເຄື່ອງໄວ້ຢູ່ ກຽມຊິຜົນເນາະ FC ທຸກຄົນ. ຝົນຕົກໜີຝົນນີ້. ເອົາແບບປົບຝົນໄປເລີຍເດ້ນີ້ໄດ໋. ຝົນກໍຊິຕົກແລ້ວນີ້. ໂອ້ ເບິດມື້ເນາະ. ເບິດມື້ແລ້ວມື້ນີ້. ປາ ເຂົ້ານາລາວກອງໃຫຍ່ແທ້ນີ້. ພຸ້ນກອງໜຶ່ງຢູ່ເທິງ. ຍັງແມ່ນອີກບໍ່ອັນນັ້ນກໍໄດ້? ແມ່ນ. ເຂົ້າເຈົ້າດຽວບໍ່? ບໍ່ທັນໄດ້ຜົນກໍມີຢູ່ທາງຂ້າງ. ໂອ້ຍ ທຸກຄົນ ເອົາ ເພິ່ນຊິສີແລ້ວເດ້ນີ້ທຸກຄົນເດ້ ກຽມຢູ່. ຄືເຄື່ອງຜົນນີ້ສ່ວນໃຫຍ່ແມ່ນຈະນຳເຂົ້າມາແຕ່ປະເທດໄທເດີທຸກຄົນເດີເນາະ. ຄືວ່າຄົນລາວເຮົາມີແຕ່ມາສ້ອມແຊມວ່າມັນຕົວໃດເພ ມີແຕ່ວ່າສ້ອມແຊມໄດ້ເນາະ. ແຕ່ວ່າເຄື່ອງຜົນນີ້ແມ່ນນຳເຂົ້າຈາກຕ່າງປະເທດເນາະ ບໍ່ວ່າຈະເປັນເຄື່ອງຕັດເນາະ ເລີ່ມແຕ່ພາກການກະເສດເນາະ ລົດໄຖນາພຸ້ນແຫຼະ ຮອດຜົນເຂົ້າວ່າຊັ້ນຊະ ເກັບກູ້ເຂົ້ານາປີແມ່ນເພິ່ນ ສ່ວນໃຫຍ່ແມ່ນນຳເຂົ້າຈາກປະເທດເນາະ ຕ່າງປະເທດເນາະ. ໂຕໜັງສືກະເພິ່ນກໍຍັງຂຽນແມ່ນຢູ່ວ່າກະເສດພັດທະນາ ໂຕໄທຂ້າງໃນເລີຍເນາະ ເພິ່ນເຮັດໂລໂກ້ໄວ້. ເລີ່ມສະຕາດເຄື່ອງ ກົດ ໄປແລ້ວ ເລີ່ມສີອອກມາແລ້ວ. ໂອ້ ທີມງານເພິ່ນຫຼາຍເນາະທຸກຄົນເນາະ.